ໂອທີເດືອນໜຶ່ງສາມ ກິນເຂົ້າເອງກໍວັນໜຶ່ງ 15,000. ມາເດ້ຊັ້ນນະ ເຂົາຈະໄດ້ແບບໃດ ພະມ້າ ພະມ້າໄດ້ ໂອ້ ເຂົາເຈົ້າບໍ່ໄດ້ເປັນເງິນລາວເນາະ. ໂອ້ ອິນເດຍນີ້ເຂົາເຈົ້າກໍໄດ້ເປັນເງິນ. ຈັກເດືອນແລ້ວເຮັດງານ? 4 ເດືອນນີ້. ຈະໄດ້ເງິນເດືອນເທົ່າໃດ? ເດືອນໜຶ່ງນະ ບໍ່ລວມໂອທີ. 5 ເດືອນ 6 ເດືອນນີ້ແຫຼະ. ໄດ້ເດືອນລະຈັກລ້ານ? ເງິນເດືອນ ເດືອນແລກກະໄດ້ ເຈົ້າກະວ່າຂ້ອຍຊິໄດ້ເທົ່າໃດ? ເຈົ້າກະວ່າຂ້ອຍຊິໄດ້ເທົ່າໃດ? ເດືອນເລີ່ມວຽກມາວັນທີເທົ່າໃດ? ວັນທີ 5 ວັນທີເທົ່າໃດວະ? ວັນທີ 15 ບໍ? ຂໍກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີຈ້າ. ມາພົບມາພໍ້ກັບຊ່ອງສາວລາວມະນາວສົ້ມເດີພີ່ນ້ອງ. ຊິພາພີ່ນ້ອງໄປຖາມ ໄປນຳກັນເລີຍພີ່ນ້ອງ. ມະນາວຊິໄປຫາຖາມຄົນງານໃນໂຮງງານເນາະ ໂຮງງານລາວ ທີ່ເພິ່ນເຮັດກ່ອນໜ້ານີ້ ແລ້ວເພິ່ນເຮັດເຖິງ ເພິ່ນເຮັດຫຼາຍປີຫຼາຍເດືອນແລ້ວນະ. ເພິ່ນໄດ້ເງິນແນວໃດ ເພິ່ນໄດ້ເງິນເດືອນແນວໃດ ເພິ່ນໄດ້ເປັນລາຍວັນບໍ່ ຫຼືລາຍເດືອນ ເດືອນໜຶ່ງເພິ່ນໄດ້ເທົ່າໃດ ໂອທີ ເງິນໂອທີແນວໃດ ເງິນເດືອນແນວໃດເນາະ. ຊິພາພີ່ນ້ອງໄປຖາມເບິ່ງ. ມາຢູ່ບໍ່ວັນອາທິດນະ? ໂອ້ 180,000 ມາຢູ່ບໍ່? ບໍ່ມາ. ບໍ່ມາບໍ່? ເມື່ອຍ. ບໍ່ຢາກໄດ້ເງິນຫວາ? ມີຄົນມາຢູ່ບໍ່ບ້ານເຮົາ? ຢາກມາຢູ່ ລອງເບິ່ງຢູ່ເດ້. ຈະມາບໍ່? ມາລອງເບິ່ງຢູ່ເດ້. ຄັນມີຄົນມາກໍຊິມາຢູ່ ຄັນບໍ່ມີຄົນມາກໍບໍ່ມາແຫຼະ ຜູ້ດຽວເຂົາເຈົ້າກໍບໍ່ໄປເອົາແຫຼະເນາະ. ໄປເຂົ້າຫ້ອງນ້ຳສອງຄົນເຮົາພີ່ນ້ອງ ພາກັນໄປເຂົ້າຫ້ອງນ້ຳ ສອງຄົນນີ້ກໍ ເດີ ເຮົາຊິມາຖາມເບິ່ງເດີພີ່ນ້ອງ. ເຈົ້າເຂົ້າຈັກເດືອນແລ້ວເຮັດງານ? 4 ເດືອນນີ້. ຈະໄດ້ເງິນເດືອນເທົ່າໃດ? ເດືອນໜຶ່ງນະ ບໍ່ລວມໂອທີ. ກໍບໍ່ຮູ້ແຫຼະເນາະ ລວມໄດ້ເງິນ 3,600,000 ຕໍ່ເດືອນຫັ້ນນະ ລວມໂອທີຫັ້ນນະ. ລວມໝົດທັງໂອທີໂອຫຍັງ. ໂອ້ ຄືເຈົ້າມາຈັກຄົນ ບ້ານເພິ່ນເຈົ້າ? ເອົ້າ ບ້ານຂ້ອຍກໍສາມເນາະ ບ້ານພີ່ມີສາມເນາະ ມີສາມຄົນ ແຕ່ວ່າເຂົາເຈົ້າເຂົ້າກ່ອນແລ້ວສອງຄົນ ຂ້ອຍມານຳຫຼັງ. ໂອ້ ບ້ານດຽວກັນເບິດບໍ່ ຄືຊັ້ນນະ? ອັນນີ້ກໍເຂົາຢູ່ແຖວພຸ້ນ ທາງບ້ານໂນນຍາງນາຈານໄປພຸ້ນ. ໂອ້ ເຈົ້າເຮັດວຽກຊັ້ນນະ? ເປັນ QC ບໍ່ ຊຸມເຈົ້ານະ? ເອົາ ຜູ້ສາວບ້ານໃດເກາະ? ນ້ອງເປັດເນາະ. ຮະ? ທາງເຊໂນບໍ່? ແມ່ນ. ຢູ່ QC. ໂອ້ ໄດ້ເດືອນເທົ່າໃດ QC? 3 ລ້ານປາຍ. ໂອ້ ໄດ້ຫຼາຍເຕີບຢູ່ເນາະ 3 ລ້ານປາຍ. ອູ້ ຫຍິບກໍ 3 ລ້ານປາຍ ບໍ່? QC ກໍ 3 ລ້ານປາຍ. ເອົ້າ ແລ້ວແຕ່ເກຣດ. ອຸ້ຍ ໄປຢູ່ QC ດີກວ່າດອກ. ແລ້ວແຕ່ເກຣດເດ້. ຫຍິບບັກເມື່ອຍໆ ມຶງແນ່. ເຂົາໃຫ້ເກຣດ ເຂົາໃຫ້ເກຣດໜ້ອຍ ມີຢູ່ຄົນໃດກໍ ສູງສຸດນັ້ນນະ. 3 ລ້ານ ສູງສຸດ 3 ລ້ານ 8 ບໍ່? 3 ລ້ານ 8 ໄດ້. ຄົນທາງພຸ້ນ ແຕ່ວ່າເຂົາເຈົ້າຂີ່ລົດອີກຄັນໜຶ່ງ. ໂອ້ ສູງສຸດນະ ສູງສຸດ ຄືສູງສຸດແລ້ວເນາະ 3 ລ້ານ 8 ເນາະ. ສະເພາະຄົນທີ່ຂີ່ລົດຮັບສົ່ງ. ໂອ້ ຖ້າເອົາລົດມາເອງເດ້ຊະ? ລົດມາເອງເຂົາກໍຊິໄດ້ຫຼາຍກວ່າ. ເຂົາຈະໄດ້ຄ່ານ້ຳມັນແມ່ນບໍ່? ເຂົາໄດ້ຄ່ານ້ຳມັນແດ່ ຄັນກິນເຂົ້າໂຮງງານອີກກໍຫັກອອກອີກເດ້. ໂອທີນະ ເຂົາເຈົ້າ ໂອທີນະ ເຂົາເຈົ້າໄລ່ໃຫ້ຊົ່ວໂມງລະເທົ່າໃດ? ແລ້ວແຕ່ເກຣດ. ບໍ່? ເກຣດຕ່ຳກໍໄດ້ເງິນຕ່ຳ ເກຣດສູງກໍໄດ້ເງິນສູງ. ໂອ້ ໂອທີນະ ເກຣດຄືແບບໄດ້ຫຍິບງາມນະບໍ່? ເກຣດກໍຄື ຄືຫຍິບໄວນະບໍ່? ຫົວໜ້າລາຍໃຫ້ເຈົ້າ ສົມມຸດວ່າຫົວໜ້າລາຍໃຫ້ເຈົ້າເກຣດ B. B ນີ້ເຂົາກໍຊິໄດ້ເງິນ ໄດ້ເງິນເກຣດກໍ 300,000 ແມ່ນບໍ່? ແລ້ວກໍ ຕໍ່ເດືອນຫັ້ນໃດ໋. ແມ່ນ ຄັນເຮົາໄດ້ B ກໍໄດ້ 300,000 ຄືວ່າແນວນີ້ແຫຼະ. ໂອ້ B ເກຣດ B ນີ້ຄືແບບໃດ ເຮົາຫຍິບໄວ ຫຼືເຮົາຫຍິບງາມແບບນີ້ນະບໍ່? ແບບຫົວໜ້າລາຍເອົາໃຫ້. ໂອ້ ຫົວໜ້າລາຍໃຫ້ເອງນະບໍ່? ແມ່ນ ຫົວໜ້າລາຍໃຫ້ ແລ້ວກໍ ໂອ້ ເຈົ້າປະຊຸມກັນເອງ ໃຜເຮັດໜັກ. ໂອ້ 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 ຫົວໜ້າລາຍເຮົາໃຫ້ເກຣດ. ໂອ້ ໂອທີເດືອນໜຶ່ງ 300,000. ຄັນເຮົາໄດ້ B ກໍໂອທີເຮົາກໍຊິໄດ້. ເງິນກິນເຂົ້າເດ້ຊະ ເພິ່ນໃຫ້ຢູ່ບໍ່ເດນີ້ນະ? ເອີ ຄັນເຮົາກິນເຂົ້າເອງກໍວັນໜຶ່ງ 15,000. ໂອ້ ວັນໜຶ່ງ 15,000 ຂ້ອຍກິນເບິດວັນໜຶ່ງ 30,000 30 40 ແລ້ວແຕ່. ວັນໜຶ່ງ 15,000 ເຂົາໃຫ້ ເຂົາກໍມາຫັກເຮົາຄ່າລົດນີ້ເດ້ ເຮົານັ່ງລົດມານີ້ ເຂົາກໍຫັກເຮົາມື້ລະ 15. ຫັກຄ່າລົດມື້ລະ 15. ຖ້າເຮົາຂີ່ລົດມາເອງເດ້ຊັ້ນນະ ເຂົາຈະໃຫ້ຄ່ານຳ ເພີ່ມມາອີກ 15,000. ເອີ ນີ້ເພິ່ນກໍຫັກເນາະ. ຄັນຂີ່ລົດມາເອງກໍເພີ່ມຄ່ານ້ຳມັນໃຫ້ມື້ລະ 15,000. ໂອ້ ຄັນເຮົາຂີ່ລົດແບບນີ້ລະ ຄືລົດຂົນສົ່ງແບບນີ້ ເຂົາກໍຫັກເຮົາມື້ລະ 15. ແຕ່ວ່າເຮົາກິນເຂົ້າເຮົາເອງ ເຂົາກໍເອົາໃຫ້ມື້ລະ 15. ຄັນເຮົາກິນເຂົ້າໂຮງງານ ເຂົາກໍຫັກອອກມື້ລະ 15. ໂອ້ ເຈົ້າຢູ່ລາຍ ເຈົ້າຫຍິບຢູ່ລາຍໃດ? ລາຍ 8 ນີ້ເດ້. ແມ່ນບໍ່? ຂ້ອຍຢູ່ລາຍ 7. ເອີ ຂ້ອຍກໍເຫັນເຈົ້າ. ຂ້ອຍຫາກໍມາໄດ້ຫ້າມື້ບໍ່ ເຈົ້າເຫັນຂ້ອຍຢູ່ບໍ່? ເຫັນເຈົ້າກໍນັ່ງຢູ່ໃນຫັ້ນ. ຂ້ອຍຫາກໍມາໄດ້ຫ້າມື້ ຂ້ອຍກໍສະເຂົ້າແຂນ. ອູ້ ຍາກເດ້ ເຂົ້າແຂນ. ຂ້ອຍຢູ່ບ້ານຫ້ວຍ. ຄືຂ້ອຍມາກັນເທົ່າຈັກຄົນວະ? 10 ປາຍຄົນໄດ໋ນີ້ນະ. ໄປທາງບ້ານຊອກເດ້ ບ້ານຊອກບ້ານຍາງເດ້. ບ້ານຊອກ ສຽງປ້າຢາກຄ້າຍໆນ້ອງໄພ ຂ້ອຍກໍເລີຍຖາມ. ນ້ອງໄພເຈົ້າຄົນບ້ານໃດ? ບ້ານຫຍັງວະ ຂ້ອຍກໍລືມຄືກັນ ທາງບ້ານໃດ ທາງບ້ານຊອກຫັ້ນແຫຼະ. ບ້ານຍາງບໍ່ຈັກ. ບ້ານມີອັນ ຊື້ເສັ້ນດຽວ. ແລ້ວກໍວັນທິດ ວ່າຂາມາໂອ ວັນທິດນະໄດ້ 180,000 ບໍ່ ມື້ດຽວນະ. 180,000 18,000. ໂອ້ ເຂົາເຈົ້າຈ່າຍ ເອງນະ ກິນເຂົ້າເອງເດ້. ເຂົາເຈົ້າຈ່າຍສົດເລີຍ. ຈ່າຍສົດ 3-4 ໂມງແລງ. ມາບໍ່ວະ ມາບໍ່ວະ ມາເອົາ 180,000 ມື້ດຽວເນາະ. ບໍ່ ເຮົາໂອ ຖ້າເຮົາໂອວັນທຳມະດາ ເຮົາໄດ້ໜ້ອຍດຽວໜຶ່ງ ຊົ່ວໂມງເທົ່າໃດເຂົາເຈົ້າໄລ່ໃຫ້ ໂອເທົ່າ ໂອ ແລ້ວຂ້ອຍກໍຈະວ່າຢູ່ແລ້ວແຕ່ເກດ ຄັນເຮົາໄດ້ເກດໜ້ອຍ 12 ບໍ່ ໄດ້ຍິນວ່າ 12 ບໍ່ ຫຼື 22. ຄັນຄົນທີ່ບໍ່ມີເກດນະ ກໍຈັກຊິໄດ້ເທົ່າໃດ ຂ້ອຍກໍບໍ່ຮູ້ຄືກັນ. ມາບໍ່ວະ ໂອວັນທິດນີ້ເນາະ 180,000 ພຸ້ນໃດ໋. 180,000 18,000 ຄັນເຮົາຊື້ເຂົ້າກິນເອງ. ໄດ້ຊີ້ນໝູໂລ ເຂົ້າ 2 ໂລພຸ້ນໃດ໋. ເກືອບ 2 ໂລ. ຄັກຢູ່ເດ້. ຊິຖາມ ຖາມຫຍັງ ຖາມແລ້ວກ້ອງເອົາລົງ. ມາຢູ່ນີ້ຈັກເດືອນລະ? 5 ເດືອນ 6 ເດືອນນີ້ແຫຼະ. ໄດ້ເດືອນລະຈັກລ້ານ? ເງິນເດືອນ ເດືອນແລກກະໄດ້ 3 ລ້ານ 3 ລ້ານ 3. ເຈົ້າກະວ່າຂ້ອຍຊິໄດ້ເທົ່າໃດ? ເຈົ້າກະວ່າຂ້ອຍຊິໄດ້ເທົ່າໃດເດືອນນີ້? ເດືອນເລີ່ມວຽກມາວັນທີເທົ່າໃດ? ວັນທີ 5 ວັນທີເທົ່າໃດວະ? ວັນທີ 15 ບໍ? 6 ມື້ນີ້ແຫຼະ. 6 ມື້ມື້ນີ້ນະ. ເຂົ້າວັນທີເທົ່າໃດນະ? ວັນທີເທົ່າໃດວະ? ວັນທີ 15 ຫຼື 14. ຄັນບໍ່ອອກໂອເລີຍກະປະມານ 2 ລ້ານປາຍ. ບໍ? ເດືອນນີ້ຫັ້ນນະ? ຄັນແບບບໍ່ໄດ້ໂອນີ້ປະມານລ້ານ. ຖ້າຂ້ອຍເຮັດເຕັມເດືອນເລີຍ ທັງໂອທັງອັນນີ້ນະ ປະມານໄດ້ເທົ່າໃດ? ຄັນເຕັມເດືອນເລີຍເນາະ. ຄັນບໍ່ໄດ້ຂາດເລີຍເດ້. 3 ລ້ານ 7 3 ລ້ານ 8. ໄດ້ບໍ່? ຊິລອງເບິ່ງ. ຄັນເຕັມເດືອນແບບເດືອນ ພະມ້າເດ້ຊັ້ນນະ ເຂົາຈະໄດ້ແບບເດືອນພະມ້າ. ພະມ້າໄດ້ 200. ຮະ 200 ບໍ່? 200 ດອນ. 200 ດອນ. 200 ເງິນ 200 ໂດລານະ. ອູ້ ຄືໄດ້ຫຼາຍແທ້. ເອົ້າ ຄືໄດ້ຫຼາຍຊະດະ. ໂອ້ ແຕ່ປະມານ 200 ໂດລາ. ອູ້ ເດືອນໜຶ່ງມັນກະ 6,000 200 ໂດລາ 6,000 ປະມານ 6,000 ປະມານ 6,000 6,000 ປາຍໆ ກະຫຼາຍໆກວ່າເຮົາອີກ ໄປຈັກ ກໍສູສີຫຼາຍໆກັນ ແຕ່ເຂົາເຈົ້າໄດ້ຫຼາຍ ເຂົາຈະໄດ້ເປັນເງິນອັນນັ້ນບໍ? ເປັນເງິນ. ໂອ້ ເຂົາຈະໄດ້ເປັນເງິນດອນ. ແລ້ວກໍ ໂອ້ ເຂົາເຈົ້າກໍບໍ່ເຫັນຫັກຫຍັງເລີຍ. ເນາະ ມີແຕ່ເຮົາຊິຖືກຫັກ. ເຂົາເຈົ້າບໍ່ຖືກຫັກ ພຽງເຮົານີ້ຖືກຫັກ. ເອົ້າ ແລ້ວວ່າເຂົາຫັກ ເຮົາກໍບໍ່ຮູ້ ແຕ່ແບບເຫັນໃນບິນເຂົານະ ຄືແບບ 200 ຖ້ວນເລີຍ. ຄືຂອງເຮົານີ້ ໂອ້ ເຂົາເຈົ້າບໍ່ໄດ້ເປັນເງິນລາວເນາະ. ໂອ້ ອິນເດຍນີ້ເຂົາເຈົ້າກໍໄດ້ເປັນເງິນດອນຄືກັນເລີຍເນາະ. ມັນຊິສົ່ງດຽວກັນໝົດ ຕ່າງປະເທດ. ໂອ້ ແຕ່ລາວຈັ່ງຊີ້ໄດ້. ເຮົາກໍຊິຮູ້ໄດ້ນີ້ບັດນີ້. ຕອນນີ້ກໍໄດ້ເວລາເລີກວຽກແລ້ວພີ່ນ້ອງ ແຕ່ວ່າບໍ່ໜ້າເຊື່ອວ່າມື້ນີ້ເຮົາຊິບໍ່ມີລົດກັບເນາະ ເພາະວ່າລົດທີ່ເຮົາເຄີຍນັ່ງເມືອນະພີ່ນ້ອງເອີຍ ເພິ່ນບໍ່ມາຮັບເຮົາເນາະ ເພິ່ນໄປທາງອື່ນ ເພິ່ນໄປວຽກເພິ່ນເນາະ ເຮົາກໍເລີຍໄດ້ລໍຖ້າລົດເນາະ ລໍຖ້າອີກຄັນໜຶ່ງເນາະ ເພິ່ນມີລົດອີກຄັນໜຶ່ງມາປ່ຽນໃຫ້ເນາະ ເກືອບບໍ່ໄດ້ເມືອພີ່ນ້ອງເອີຍ ມື້ນີ້ເນາະ. ອັນນີ້ກໍເປັນສາວໃນເມືອງເນາະ ລົດໃນເມືອງມາຮັບ ເອົາໄປແວ່ສົ່ງທີ່ເມືອງກ່ອນ ແລ້ວຈັ່ງມາສົ່ງຄົນບ້ານນອກຄືເຮົາເນາະພີ່ນ້ອງ. ເຮົາຢູ່ບ້ານນອກ ເຮົາກໍຮອດເຮືອນນຳຫຼັງເນາະ ກໍຄືມື້ນີ້ຄົນເຕັມລົດເລີຍເນາະ ເພາະວ່າມີຫຼາຍບ້ານເນາະ ມີຄົນໃນເມືອງແດ່ເນາະ ແລ້ວກໍມີຄົນບ້ານນອກບ້ານຫ້ວຍຄືເຮົາແດ່ເນາະພີ່ນ້ອງ. ຕອນນີ້ມາຮອດເຮືອນແລ້ວພີ່ນ້ອງເອີຍ ເມື່ອຍແຮງ ເລີກ 5 ໂມງ ແຕ່ເຂົາເຈົ້າແວ່ຕະຫຼາດເນາະ. ກະຊິຂໍຈົບຄລິບສ່ຳນີ້ກ່ອນເນາະພີ່ນ້ອງ ພົບກັນໃໝ່ຄລິບໜ້າເດີ. ກົດໄລ ກົດແຊ ຕິດຕາມ ຄອມເມັນ ເປັນກຳລັງໃຈແດ່ເດີພີ່ນ້ອງ. ຂໍກາບສະຫວັດດີ ສະບາຍດີຄ່ະ ບາຍບາຍ.